ນນີ້ເຮົາເປີດເລີຍ ເຮົາຕາຍ ເຫຼືອເອົາພໍ ປາລົງດີແລ້ວນີ້ ຄັນເຮັດສອດເນາະ. ເອີ ປາ ລົງດີ ປາລົງດີ ລົງໄປໃສ່ ຫາກເຂົາຢາກລັກຫັ້ນແຫຼະ ອ້າຍລາວໄປໃສ່ ພໍດີເຂົາລັກບັກໃຫຍ່ນີ້ໄປຊື້. ອີ່ຫຼີແຫຼະເນາະ ເຂົາກໍໄປຫາກິນທາງເທິງເນາະ. ກາງຄ່ຳກາງຄືນໝູ່ກໍໄປຄືກັນກັບເຮົາ ແຕ່ເຮົາບໍ່ສູ້ໄປ. 200,000 ປາຍພຸ້ນ ໝູ່ໄປເອົາໄປ. ເອີ ໂງ່ ເຂົາເອີ້ນໂງ່ ແມ່ນແຫຼະ. ເອີ ເອີ ເຂົາລະວ່າໃສ່ ໃສ່ ຫັ້ນແຫຼະ ມັນເປັນຄືໄຊຫັ້ນແຫຼະ ແຕ່ວ່າມີຜາ ມີທາງເຂົ້າເບິດຫັ້ນນາ ມັນສະບາຍ. ໂອ້ ແຕ່ເຮົາເບິ່ງວ່າໝ່ອງ ເອີ ເອີ ໂງ່ ໂງ່ ໝູ່ລັກ ໂຕບັກໃຫຍ່ຫັ້ນ. ໃສ່ປະຈຳ ຖືກດີຢູ່ ຖືກ ກຸ້ງ ປູ ປາ ຫອຍ ຫຍັງກໍເຂົ້າ ຫອຍຫັ້ນແຫຼະ ມັນບໍ່ເຂົ້າ. ເອົ້າ ເຂົາມາເສຍຫຍ້າຫັ້ນໄດ້ເປັນໝໍ້ນີ້ເຂົາໃສ່. ໂອ້ ພວກເຂົາຢູ່ມາອັນຫ້ວຍຫັ້ນ ເຂົາລັກ ໂງ່ຫັ້ນແຫຼະ ມັນເປັນຄືໄຊຫັ້ນແຫຼະ. ຂອງຫວຽດນີ້ເຮັດມາໃໝ່. ເອີ ມັນເຮັດງ່າຍ ແຕ່ວ່າດີກວ່າຂອງເຮົາແບກ ອັນນີ້ພັບໆກໍໄດ້ ສະບາຍ ກໍຊື້ຄືກັນຫັ້ນແຫຼະ. ເອີ ຊື້ອັນນັ້ນເຂົາລັກເລີຍເດ້ ອ້າຍລາວໄປໃສ່ຫັ້ນ. ຂ້ອຍຜູ້ຊື້ອັນຂ້ອຍບໍ່ໄດ້ໃສ່ດອກ ຂ້ອຍເຫັນເຂົາເຈົ້າໃສ່ຄືວ່າຄັກແທ້ ຂ້ອຍກໍເລີຍຊື້ໃຫ້ອ້າຍລາວໃສ່. ຢູ່ບ້ານກໍຊື້ ແຕ່ວ່າເຂົາຊື້ ຊື້ ໂອ້ ຖືກ ພໍໄດ້ກິນຢູ່ດອກ. ເອີ ເຂົາກິນແຕ່ປາ ປາຖືກ. ບາງເທື່ອເຮົາໃສ່ແລ້ວ ເຮົາກໍເອົາກ້ອນຫີນເຮົາແບບສີໄລ່ໆຫັ້ນເດ ເອີ ກໍໄດ້ຄືກັນ ຂອງມັນໃຫຍ່. ເອີ ເຮົາເຮັດເປັນຮ່ອງເນາະ ນ້ອຍໆຫັ້ນ ເຮົາກໍກວນໆຢູ່ເທິງຫັ້ນເດ ເຮົາອັນນີ້ກ້ອນຫີນ. ໂອ້ ແມ່ເອົາລົດນີ້ຈະຄຸມໄມ່ໄດ້ ສອບອີ່ຫຼີບໍ່ວະ? ໂງ່ນແລ້ວ ຄັນວ່າເອີ້ນຄືລາວກໍໃສ່ ໃສ່ຫັ້ນແຫຼະ. ເອີ ໃສ່ ແຕ່ວ່າເຂົາຜະລິດແບບທັນສະໄໝຫັ້ນເດ. ປັດໃສ່ຫັ້ນ ຂ້ອຍເຫັນເຂົາສານໂຕນ້ອຍໆໄດ້ໃສ່. ບໍ່ ບໍ່ ໂຕນ້ອຍກໍມີ ອັນນີ້ຫັ້ນ ໂຕໃຫຍ່ກໍມີ. ຕິ ເອົ້າ ເອົ້າ ຫວດ ຫວດ ຫວດໄຜຮະ? ຫວດເຮຍ ສຽບໄມ້ໄວ້. ເອີ ເອີ ມັນ ເອີ ບ່ອນບໍ່ມີອັນພັດເອົາໄປໄວ້ເນາະ. ຖືກດີແນວນັ້ນຫັ້ນ ມີເຫຍື່ອກໍໃສ່ເຫຍື່ອແດ່ຫັ້ນ. ຂ້ອຍເຫັນເຂົາໃສ່ແຕ່ກະດູກໃດ ເອີ ແລ້ວ ກະດູກກັບປາແດກ ມີເຫຍື່ອໃສ່ເຫຍື່ອແດ່ ມັນຫອມ ມັນກໍເຂົ້າບັດນີ້. ເຫັນເຂົາໃສ່ປາກໍໄດ້ ກະປູ ມີກະປູ ສັ່ງກະປູກໍໄດ້ ກະເຂົ້າກໍໄດ້ຫຼາຍ. ເອີ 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 ໃສ່ເຫຍື່ອມັນຈັ່ງຊິໄດ້ຫຼາຍ. ມັນຈັ່ງຫອມເດ້ ມັນກໍຢາກເຂົ້າບັດນີ້. ເຂົາມັກໃສ່ແຖວນ້ຳຊີວິນວິນແດ່ໜ້ອຍໜຶ່ງ. ນ້ຳໄຫຼ. ໂອ້ ພວກຂ້ອຍນອນແຕ່ນອນວ່າ ຄືໃຈນັ້ນແຫຼະ ຝົນຕົກຈັ່ງຊີ້ ໄປຍ່ຽງຫອຍໄດ້ຄືນນີ້ລະເມື່ອຍ ອອກແທ້ ຄັນເອົາໄປຮອດຫ້ວຍນ້ຳກໍບໍ່ອາບ. ຈະວ່າມັນຄັກແລ້ວນະ ນ້ຳກໍບໍ່ອາບ ໜາວ ໜາວເດ້ ຄົງບໍ່ໄດ້ອາບ. ອາບກ່ອນຈັ່ງລົງ ມັນຈັ່ງເສຍນີ້ເອົາ ອາບໂລດຈັ່ງໄດ້ ເຮົາອາບແລ້ວຈັ່ງໄດ້ຫອຍ. ເອີ ລາວອາບບໍ່? ອາບ ບໍ່ອາບຄືກັນ. ຂ້ອຍຊິຕຶກແຮ່ຄືກັນ ກາງຄືນໄປລົງຮອດຫ້ວຍອາບໂລດ ຈັ່ງໄດ້ອາບ. ພວກຂ້ອຍເຫັນນ້ຳມື້ນັ້ນກໍຍັງອາບນ້ຳ ຂ້ອຍບໍ່ອາບປານໃດ ຂ້ອຍເພິ່ນອາບ. ກໍຊິອາບຕອນເພນນະ ແພ້ຢູ່ເຮືອນ. ນີ້ ຄັນມັນແດດ ຈະກໍເກັບຂີ້ເຫຍື່ອນີ້ຈູດມັນ ຈະມັນພົງປິວກໍຂີ້ເປື້ອນເຮົາອີກ. ເອີ ປັດເນາະ. ແມ່ນ ປັດແລ້ວກໍຈູດ ເພາະຖິ້ມຖົງຢາງມັນບໍ່ເປື່ອຍເດ້. ກອງໆ ຈູດໄວ້ ຄັນບໍ່ກໍເຮັດກະສອບໝ່ອງໃສ່ ຄືແກ້ວກໍເຮົາບໍ່ໄດ້ຖິ້ມໄດ້ ໃສ່ກະສອບໄວ້ ມັນຍາກຕັດຫຍ້າ. ຄັນວ່າມັນຫຼາຍເຮົາກໍຈູດ ມັນເປື້ອນເຮົາອີກ. ໂອ້ຍ ຕາແພນດ້າເພິ່ນນາ ກີເດ ເນາະເດ ຕະຍອດ ຊິແມ່ນລົ້ມແຫຼະ ເນາະ ເນາະ ກີເດ ໂອ້ ເຮັດເກາະກະ ບໍ່ ມັນຢູ່ສູງ ງົວບໍ່ເຖິງດອກ ກີເດ ຕະນຳກະເພນີ້ ນີ້ນະ ອຳໄມເນເນາະ ກະໂຕະນະ ດອກຂ້າງຕະນຳກະເພຫັ້ນນະ. ວ່າຕິ ບໍ່ ບາງເທື່ອລົມມັນພັດແຮງມັນກໍບໍ່ຂຶ້ນເທີ ຈັ່ງຊິກາຍນະ. ບໍ່ໄດ້ເອົາປຸຍມາໃສ່ກົກມັນ. ມັນຍັງນ້ອຍ ຊັ້ນປີໜ້າໃສ່. ກົກມັນບໍ່ທັນແກ່. ບໍ່ກະໂດດ ເຈົ້າຊິກິນກັບຫຍັງ? ຮະ? ວ່າເຈົ້າຊິກິນກັບຫຍັງ? ອ້າວ ກິນຊື່ໆກໍແຊບເດ້ນີ້ ກິນກັບເຂົ້າກໍໄດ້ ຄັນມັກ. ໃສ່ນ້ຳຕານ ມັນ ໃສ່ ມັນຊື່ໆແຫຼະ ບໍ່ຫວານ. ຈະຢາກໄດ້ຫວານ ເຈົ້າກໍໃສ່ນົມ ຫຼື ນ້ຳຕານກໍໄດ້. ໃສ່ໝາກ ໃສ່ກົກໝາກ. ເອົານີ້ ມີແຕ່ແບບວ່າພວກຮັກສານ້ຳຕານ ກິນ. ແຕ່ກ່ອນບໍ່ກິນຄືກັນນີ້ ຂ້ອຍກິນບໍ່ໃສ່ຫຍັງ ແຊບ ມັນລົດຊາດມັນທຳມະດາ. ຊື້ພວກຂ້ອຍຫັ້ນແຕ່ກ່ອນຫາ. ໂອ້ຍ ບັດເຈົ້າໄດ້ກິນແລ້ວເຈົ້າຊິມັກ. ແຕ່ກ່ອນຂ້ອຍກໍຍັງບໍ່ກິນ. ດຽວນີ້ຫັ້ນຊື້ເອົານຳເຂົາ. ແມ່ຈ້າ ຈ້າ ແມ່. ເອົາໄປປີ້ງກ້ອຍ. ບໍ່ ຊ້ຳເຮົາງົມຫອຍ ເຮົາກໍໃສ່ອັນນັ້ນ ບັດເຮົາຊິຂຶ້ນ ເຮົາກໍໄປຢາມ ມື້ອື່ນກໍໄປຢາມອີກ. ຫັ້ນແຫຼະ ມັນບໍ່ມີຕິ. ບໍ່ໄດ້ໄປປາກຊ່ອງ ປາກຊ່ອງຈັກມີຈັກບໍ່. ສ່ວນຫຼາຍຮ້ານຫວຽດເຂົາດອກ ເຂົາຂາຍຫັ້ນ. ປາກຊ່ອງມີຢູ່ ຫວຽດມັນເອົາມາໝົດທຸກສິ່ງທຸກອັນ. ມັນລີຢູ່ພຸ້ນຢູ່ຈັນ ມັນລີຢູ່ພຸ້ນລີ. ຄາວດຽວຜູ້ເພິ່ນໄປງົມຫັ້ນກໍໄດ້ເຕັມຂອງ ເຕັມຂອງ ຜົວເມຍເພິ່ນ. ລອນຕະໝໍຈຸມດົມໄງ ໂອ້ ດົມຄືຊິກັນ ມີກັນແມ່ນຕາຍເລີຍ. ຕະນາມັກສົ້ມໂອກັນກີ້ເຮີ້ຍ ເອງຢ່າໃຄກັດຊ້ອນໆ ກີ້ເດ້ ກີ້ຕະນຳປີ ຕະນຳຫຸງເກ ອາລອນຈຸມ ດູ ດູ ກີ້ຕະນຳຫຸງນີ້ວິດຂ້າງອາໂວກາໂດນີ້. ອັນໂຕນະ ອັນຕະ ຢາກໃຄ.